ຖ້າວ່າຢາກເບິ່ງຄວາມດຸຄວາມໝັ່ນຂອງຜູ້ຍິງຊົນເຜົ່ານີ້ ໃຫ້ເບິ່ງຈາກຟືນໃນຕະຫຼາດ. ເຈົ້າມີໂຊກມື້ນີ້ ມີຜູ້ໃຫຍ່ໃຈດີຝາກເງິນເປັນຄ່າຂະໜົມມາຈາກປະເທດໄທ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນເງິນຢູ່ 600,000 ກີບນະ. ເອົາ ຄັນຜູ້ໃດຕິດໃຈກັບທຸກຄົນ ສາວແລດນີ້ເປີດໃຈແຕ່ເຫິງແລ້ວໄດ໋. ລາວວ່າຢາກໄດ້ຜົວ ຫາຜູ້ມາເຮັດວຽກເຮັດງານຊ່ວຍ. ຄັນເອົາຜົວນີ້ເຈົ້າຊິຢູ່ ຄ່າດອງເທົ່າໃດ? ຄືເກົ່າ. ຄືເກົ່າ. ຈັກລ້ານຄືເກົ່ານະ? ເຫັນລ້າງຖ້ວຍ ລ້າງບ່ວງ ລ້າງໝໍ້ ບໍ່ເຫັນລ້າງຊາກ. ຊາກນະບໍ່ລ້າງບໍ່? ຊາກຕຳແຈ່ວບໍ່ລ້າງບໍ່? ທັກທາຍສະບາຍດີທຸກຄົນ ສະບາຍດີກັບບັນຍາກາດຍາມທ່ຽງນະ. ຕອນນີ້ເຮົາຢູ່ທີ່ບ້ານພູນມົງມີທຸກຄົນ ເມືອງນອງ ແຂວງສະຫວັນນະເຂດ. ພາທຸກຄົນມາຕາມຕິດວິຖີຊີວິດຂອງບັນດາສາວໆທຸກຄົນ. ບ້ານພູນມົງມີນີ້ຜູ້ສາວ ມີແຕ່ຜູ້ງາມໆຫຼາຍໆຄົນເລີຍນະ. ກໍມີສາວແລດ ສາວກົກ ສາວເຊີ ສາວແຊັກ ສາວໄປ ຍັງມີຫຼາຍໆຄົນນະ. ເປັນຈັ່ງໃດກໍຕິດຕາມຮັບຊົມນຳກັນນະທຸກຄົນ. ມີຜູ້ໃຫຍ່ໃຈດີຝາກເງິນມາຈາກປະເທດໄທ ມາໃຫ້ເປັນຄ່າຂະໜົມຂອງນ້ອງສາວແລດນະ. ເງິນນີ້ກໍແຕ່ດົນໆແລ້ວທຸກຄົນ ແຕ່ເຮົາກໍບໍ່ມີເວລານະ. ມື້ນີ້ກໍມີໂອກາດດີ ກໍຊິພາທຸກຄົນມາຢ້ຽມມາຢາມເບິ່ງເຮືອນສາວແລດນະ. ອັນນີ້ເປັນເຮືອນຂອງສາວກົກເດີທຸກຄົນ ທີ່ເຮົາພາທຸກຄົນມາຫຼາຍໆວິດີໂອ ແລະ ເຮົາກໍມາຕາມຕິດວິຖີຊີວິດຂອງນ້ອງຕະຫຼອດ. ບໍ່ຮູ້ວ່ານ້ອງຢູ່ເຮືອນບໍ່ຕອນນີ້. ໂຕນີ້ເປັນຮ້ານຂອງອ້າຍລາວ ອ້າຍຂອງສາວກົກ ສ້າງຄອບສ້າງຄົວ ແລ້ວກໍອອກເຮືອນຕ່າງ ເຮັດຮ້ານຢູ່ນີ້ເລີຍ ຂາຍເຄື່ອງໄປນຳ. ໂຕນີ້ເປັນເຮືອນຂອງສາວແລດນະທຸກຄົນ. ບໍ່ຮູ້ວ່ານ້ອງໄປລ້ຽງແບ້ບໍ່. ນີ້ຄອກແບ້ຂອງນ້ອງ ແຕ່ບໍ່ເຫັນແບ້ຈັກໂຕ. ແບ້ຂອງລາວ ລາວໜ້າຈະປ່ອຍໄປແລ້ວທຸກຄົນ. ທາງນີ້ກໍເປັນເຮືອນຂອງລາວນີ້ ຫຼັງນີ້ແຫຼະທຸກຄົນ. ເຮົາພາທຸກຄົນມາຢ້ຽມມາຢາມ ແລ້ວກໍມາເບິ່ງວິຖີຊີວິດຂອງນ້ອງຫຼາຍໆເທື່ອແລ້ວທຸກຄົນນະ. ອັນນີ້ເປັນເຮືອນຄົວຂອງລາວນະທຸກຄົນ ເຮືອນຄົວຂອງສາວແລດນີ້. ກະງຽງແຫຼະ ຄືເຮົາມາວິດີໂອກ່ອນໆແຫຼະທຸກຄົນ. ງຽງແຫຼະນີ້ ຍັງມຸງຫຍ້າຢູ່ເລີຍ ຍັງບໍ່ທັນມີສັງກະສີໃສ່ບ່ອນຫຼົບນະ ຊອດແລ້ວນະທຸກຄົນນະ. ເວລາຝົນຕົກນີ້ຮົ່ວຫຼາຍ ພໍ່ເພິ່ນວ່າຢູ່ບໍ່ໄດ້ແຫຼະ ເວລາແຕ່ງຢູ່ຄົວກິນ ເວລາຍາມຝົນຕົກນີ້ກໍຖືວ່າລຳບາກຫຼາຍນະທຸກຄົນ. ອັນນີ້ເປັນຟືນຂອງ ເອົາມາຈາກໄຮ່ຈາກສວນ ສາວແລດກັບສາວແຊັກ ສອງອ້າຍນ້ອງເຂົາເຈົ້າເອົາມານະທຸກຄົນ. ຖ້າວ່າຢາກເບິ່ງຄວາມດຸຄວາມໝັ່ນຂອງຜູ້ຍິງຊົນເຜົ່ານີ້ ໃຫ້ເບິ່ງຈາກຟືນໃນຕະລ່າງຂອງເຂົາເດີທຸກຄົນເດີ. ຖ້າວ່າມີລູກເຜີກໍວຽກຂອງລູກເຜີ, ຖ້າບໍ່ພັນເຮືອນໃດບໍ່ມີລູກເຜີນີ້ກໍເປັນວຽກຂອງລູກສາວ, ຜູ້ໃດບໍ່ມີລູກສາວກໍເປັນວຽກຂອງແມ່ນະ. ອັນນີ້ກໍຄືລອບໆເຮືອນຂອງລາວນະທຸກຄົນນະ. ປະມານນີ້ແຫຼະທຸກຄົນ. ນີ້ ອັນນີ້ກໍເປັນຊານ ເພາະວ່າແຖວເຂດຊົນນະບົດເຂົາຈະເຮັດຊານນະທຸກຄົນ. ເວລາແຕ່ງຢູ່ຄົວກິນ ແລ້ວກະລ້າງປູລ້າງປາຢູ່ນີ້ ກະຖອກນ້ຳລົງນີ້ ກະປູກຜັກປູກຫຍັງໃສ່ໃນປາຍຊານ. ເພາະວ່າເວລາໄດ້ລາບໄດ້ກ້ອຍ ເຮັດລາບປູລາບປາ ມັນກໍຈະເກັບຜັກເອົາຢູ່ໃນປາຍຊານນີ້ເລີຍນະ ຂຶ້ນໃສ່ຕົ້ມໃສ່ແກງກໍສະດວກສະບາຍ. ຖ້າວ່າຈະເອົາຈຳນວນຫຼາຍກໍພຸ້ນແຫຼະ ສວນຂອງລາວຢູ່ທາງຫຼັງພຸ້ນນະທຸກຄົນ. ປູກຫຼາຍຜັກນີ້ ແຖວເຂດຊົນນະບົດ ບັນດາສາວໆນີ້ດຸຂະໜາດ. ເອົາ ດຽວເຮົາຊິຂຶ້ນເບິ່ງກ່ອນນະທຸກຄົນ. ບໍ່ຮູ້ວ່ານ້ອງຢູ່ເຮືອນບໍ່? ແລດຢູ່ເຮືອນເນາະ. ເອົາ ຮ້ອງເບິ່ງແລ້ວທຸກຄົນ ໄດ້ຍິນສຽງລາວແລ້ວ ຢູ່ເຮືອນບໍ່? ບໍ່ຮູ້ວ່ານ້ອງເຮັດຫຍັງ. ສະພາບນີ້ທຸກຄົນ ຂຶ້ນມາເບິ່ງໃກ້ແຮງເຕັກແລ້ວນີ້ເດ້ ຍັງບໍ່ມີສັງກະສີໃສ່ນະ. ຖ້າວ່າໄດ້ສັງກະສີໃສ່ກະຈະອັນນັ້ນຢູ່. ໂອ້ ຄົນດຸ. ສະບາຍດີສາວແລດ. ສະບາຍດີ. ໂອ້ ດຸເນາະເຈົ້າເນາະ ກວາດເຮືອນ. ໂດຍ. ບໍ່ໄດ້ໄປໃສມື້ນີ້? ແມ່ນ ບໍ່ໄດ້ໄປໃສ. ເຂົ້າມາມືດຕື້ໆເລີຍ. ແນ່ ຢ່າແຫຼະ ປູຊາດເຮົານັ່ງແຫຼະ. ອັນນີ້ເປັນເຮືອນຄົວບ່ອນແຕ່ງຢູ່ຄົວກິນເດີທຸກຄົນເດີ. ເຢັນ ແຕ່ວ່າຍາມນີ້ນີ້ເຢັນເນາະ. ເຮືອນນີ້ນະ ຮົ່ວບໍ່? ຮົ່ວບໍ່? ຝົນຕົກນະ. ແມ່ນ. ຝົນຕົກນີ້ຮົ່ວເດີທຸກຄົນ. ນີ້ໆໆ ເຮົາໃຫ້ເບິ່ງນີ້ ນີ້ເດ້ນີ້ ສະພາບນີ້. ແຕ່ວ່າຍາມນີ້ນີ້ ໂອ້ ເຢັນຄັກ ເຢັນດີຂະໜາດ ບໍ່ໄດ້ຄືສັງກະສີເດ້ທຸກຄົນໄດ໋. ຜູ້ ຖ້າວ່າໄດ້ສັງກະສີໃສ່ກໍຈະດີ ແຕ່ເວລາຝົນຕົກນີ້ ເຂົາກໍເອົາໄພບັດມາມຸງນີ້ທຸກຄົນນີ້ ເພາະວ່າຕາໄຟມັນຊິປຽກເດີ. ເວລາຝົນຕົກນີ້ ລາວກໍເອົາໄພບັດມາຂັງນີ້ ກໍພໍໄດ້ດັງໄຟໃນນີ້ນະ ເວລາຊ່ວງຝົນຕົກ. ຖ້າວ່າຝົນບໍ່ຕົກກະຄືຍາມແດດແນວນີ້ນີ້ ສະດວກສະບາຍເນາະ. ແມ່ນ. ບໍ່ໄດ້ໄປໃສມື້ນີ້? ແບເດ້ ໃຜໄປລ້ຽງ? ປ່ອຍເອົາ. ປ່ອຍແລ້ວດຽວນີ້ເນາະ. ບໍ່ໄດ້ຢ້ານມັນເຂົ້າໄຮ່ເຂົ້າສວນເຂົາບໍ່? ເຂົາຈັບ. ເຂົາຈັບ? ຄັນປ່ອຍເຂົ້າສວນເຂົາແລ້ວເຂົາຈັບ ເຮັດແນວໃດບັດນີ້ ເຂົາເອົາເລີຍບໍ່? ເຂົາເອົາເລີຍ. ໂອ້ ຄັນວ່າແບນີ້ເຂົ້າສວນເຂົາ ເຂົາຈັບໄດ້ໃຫ້ເຂົາເລີຍ. ເອົາ ເຈົ້າຄືບໍ່ຈັບເອົາແບເຂົາຊະ? ເຮົາບໍ່ມີສວນ. ບໍ່ມີສວນ. ຖ້າວ່າໃຜມີສວນນີ້ ເວລາແບເຂົ້າ ງົວຄວາຍເຂົ້ານີ້ ຄັນເຂົາຈັບໄດ້ເຂົາເອົາເລີຍເນາະ. ແມ່ນ. ຕ້ອງໄດ້ໄຖ່ຄືນ. ເຮັດຫຍັງ ຊິກິນເຂົ້າບໍ່? ບໍ່. ເຮັດຫຍັງຊະ? ຊິລ້າງຖ້ວຍ. ຊິລ້າງຖ້ວຍ. ແມ່ນ. ໂອ້ ຖ້າຜູ້ໃດມັກຄົນດຸນີ້ ມາແຖວເຂດຊົນນະບົດນີ້ ທຸກຄົນມາຖືກທາງແລ້ວໄດ໋ນີ້ໄດ໋. ສາວແລດນີ້ທັງຜູ້ຈົບຜູ້ງາມ ດຸ ເປັນວຽກເຮືອນວຽກຊານນີ້ ໂອ້ຍ ໄດ້ເລື່ອງແລ້ວທຸກຄົນ. ແຕ່ງຢູ່ຄົວກິນນີ້ໄດ້ເລື່ອງ ແຊບໄດ້ເຮັດກິນ ສີມືສາວແລດ ສາວກົກເຮົາໄດ້ກິນແລ້ວທຸກຄົນ ເຄີຍກິນແລ້ວ. ເຮັດກິນຫຍັງນາງ ອັນນັ້ນນະ ມີຫຍັງຢູ່ໃນນັ້ນນະ? ຕຳໝີ່. ຕຳໝີ່. ແມ່ນ. ແຖວບ້ານເຮົານະເຄີຍຕຳໝີ່. ກິນເຊົ້ານີ້ບໍ່ ຫຼືກິນວານນີ້? ກິນເຊົ້າ. ກິນຕອນເຊົ້າເນາະ. ຜັກຫຍັງອັນນັ້ນເຈົ້າເອີ້ນ? ຜັກຫຍັງເກາະອັນນັ້ນນະ? ຜັກກົມ ບ້ານເຮົາເອີ້ນຜັກກົມ ຜັກອັນນັ້ນນະ ໂຕໜຶ່ງອີກນະ. ຜັກນັ້ນຜັກຫຍັງ? ບັກແງວ. ບັກແງວ. ແມ່ນ. ພາສາບໍ່ຮູ້ເອີ້ນວ່າບັກແງວ. ຜັກທຸກເດ້ ຄັນວ່າແງວແລ້ວທຸກເດ້ເຂົາເວົ້າ ຜັກຂີ້ທຸກ. ຂ້ອຍເບິ່ງແລ້ວນີ້ ສັງເກດບໍ່ເຫັນແລ້ວບັດນີ້. ສັນໄລເຈົ້າມີບໍ່? ບໍ່ມີ. ບໍ່ມີສັນໄລ. ໂອ້ ລ້າງຖ້ວຍລ້າງແນວນັ້ນເລີຍບໍ່ນາ? ຖ້າເປັນຄາບນ້ຳມັນ ມັນໜ້າຈະບໍ່ອອກປານໃດເດ້. ໂອ້ ແນວພັດນະມີ ແຕ່ວ່າບໍ່ມີສັນໄລເນາະ. ແມ່ນ. ຄາບນ້ຳມັນມັນຈະຍັງຢູ່ເດີທຸກຄົນເດີ. ພໍ່ແມ່ໄປໃສມື້ນີ້? ອອກໄຮ່. ໂອ້ ບໍ່ໄດ້ຢູ່ເລີຍເນາະ. ແມ່ນ. ອອກທຸກຍາມເລີຍ ມາຍາມໃດກໍມີແຕ່ອອກໄຮ່ອອກໄຮ່ເດ້ ພໍ່ແມ່ຂອງລາວໄດ໋. ເອື້ອຍເດ້ໄປໃສ? ໄປສົ່ງໝູ່ເອົາຜົວ. ໃຜເອົາຜົວນະ? ສາວນາງ. ສາວນາງ? ແມ່ນ. ເອົາຜົວແລ້ວສາວນາງນະ. ເຮົາບໍ່ທັນໄດ້ເຄີຍຖ່າຍລາວ ລາວເອົາຜົວກ່ອນແລ້ວ ເຫັນລາວຢູ່ທຸກຄົນ. ເອົາຜົວຢູ່ບ້ານໃດ? ຢູ່ເມືອງນອງ. ຢູ່ໃນເມືອງພຸ້ນ? ແມ່ນ. ໄດ້ໄປສົ່ງ ໄປນອນ ໄປກໍຕ້ອງນອນ. ເຈົ້າຄືບໍ່ໄປ? ບໍ່ມີລົດ. ບໍ່ມີລົດ. ໂອ້ ຖ້າມີລົດໄດ້ໄປ. ຄິດວ່າເຂົາເອົາລົດໃຫຍ່ໄປຮັບເອົາບໍ່ ໄດ້ໄປບໍ່? ຄິດວ່າເອົາລົດໃຫຍ່ມາຮັບເອົາ ຈ້າງລົດດີໂບໂລບໍ່ແມ່ນບໍ່? ມີ ແຕ່ເຂົາບໍ່ໄດ້ຈ້າງ. ປົກກະຕິບາງບ່ອນນີ້ເຂົາຈ້າງໃຫ້ເນາະ. ຜູ້ສາວໃນບ້ານນີ້ຕ້ອງໄດ້ໄປ. ຫຼາຍຄົນໄປບໍ່? ຫຼາຍຄົນ. ເຈົ້ານີ້ບໍ່ໄດ້ໄປເລີຍ ອົດເຫັນຜູ້ບ່າວເລີຍ. ຖ້າວ່າເຈົ້າໄປນອນມື້ແລງ ບາງເທື່ອໂຊກດີມີຜູ້ບ່າວຢູ່ຫັ້ນຄົບ ແລ້ວກະມັກກັນເລີຍ ພໍດີເຮັດດອງເຈົ້າຕໍ່ເລີຍ. ບໍ່ມີບໍ່? ບໍ່ມີ. ຢ້ານເຈົ້າບໍ່ຢາກໄດ້. ຢາກໄດ້ຢູ່ບໍ່? ຢາກໄດ້. ຢາກໄດ້ຢູ່ເນາະ. ຖ້າມີຜູ້ຖືກໃຈນີ້ລົມເນາະ. ແມ່ນ. ເປີດໃຈເນາະ. ຢາກໄດ້ຜົວນະ? ຢາກໄດ້. ເອົາ ຄັນຜູ້ໃດຕິດໃຈກັບທຸກຄົນ ສາວແລດນີ້ເປີດໃຈແຕ່ເຫິງແລ້ວໄດ໋. ລາວວ່າຢາກໄດ້ຜົວ ຫາຜູ້ມາເຮັດວຽກເຮັດງານຊ່ວຍ. ຄັນເອົາຜົວນີ້ເຈົ້າຊິຢູ່ເຮືອນໃຜ? ເຮືອນເຈົ້າ ຫຼືເຮືອນຜົວ? ເຮືອນຜົວ. ຕ້ອງໄດ້ເມືອເນາະ. ແມ່ນ. ຄ່າດອງແພງ ຈັກລ້ານ? ບໍ່ແພງດອກ. ບໍ່ແພງດອກເນາະ. ຢູ່ທີ່ເວົ້າກັນນະທຸກຄົນ. ເຮັດຫຍັງຊິກິນໝ້ຽງອີກເລີຍ? ສະອອນຄວາມດຸຂອງລາວທຸກຄົນ ລາວດຸນະ. ປົກກະຕິນີ້ ໂອ້ຍ ໄປລ້ຽງແບ້ ແຕ່ວ່າມື້ນີ້ນີ້ປ່ອຍເລີຍ. ປົກກະຕິນີ້ເຫັນລ້າງຖ້ວຍ ລ້າງບ່ວງ ລ້າງໝໍ້ ບໍ່ເຫັນລ້າງຊາກ. ຊາກນັ້ນບໍ່ລ້າງບໍ່? ຊາກຕຳແຈ່ວບໍ່ລ້າງບໍ່? ລ້າງ. ລ້າງ ຄືບໍ່ເອົາມາລ້າງນີ້? ຫຼືວ່າຕຳແລ້ວເລຍແບບສາວໂທນະ. ສາວໂທເຫັນຕຳແຈ່ວເລຍເລີຍ ຊາກເລີຍ. ໂອ້ ເສຍດາຍແຕ່ບໍ່ມີອັນນັ້ນເນາະ ບໍ່ມີສະໄລເນາະທຸກຄົນ. ລ້າງແບບນັ້ນເລີຍ. ບໍ່ໜ້າຈະອອກປານໃດເດີທຸກຄົນ. ຄັນຜູ້ໃດມັກສາວດຸ ມັນມາທາງນີ້ຖືກທາງແຫຼະ ມີຄວາມເປັນແມ່ສີເຮືອນຫຼາຍຂະໜາດ ແຕ່ງຢູ່ຄົວກິນໄດ້ເລື່ອງ. ຄັນຜູ້ໃດມັກທີ່ວ່າສາວມີຄວາມຮູ້ຄວາມສາມາດ ຫາເງິນຫາຄຳໄດ້ ມາແຖວເຂດຊົນນະບົດນີ້ມາບໍ່ຖືກທາງແຫຼະ ມາຜິດທາງແຫຼະ ຖືວ່າຫຼົງທາງມາແລ້ວເນາະສາວແລດ. ແມ່ນ. ຄັນຈະໄດ້ຄວາມດຸໃຫ້ມາທາງນີ້. ສ່ວນຫຼາຍນີ້ ຖ້າຜູ້ສາວຊົນເຜົ່ານີ້ທຸກຄົນ ເຮົາໄປຫຼາຍໆບ້ານນີ້ ຄວາມດຸຂອງເຂົານີ້ຄ່ອຍສະອອນໄດ໋ ເຂົາດຸອີ່ຫຼີ. ບາງຄົນນີ້ກໍເປັນຜູ້ສາວນີ້ບໍ່ເຮັດວຽກກໍມີໄດ໋ ບັດເອົາຜົວແລ້ວປ່ຽນຈາກໜ້າມືເປັນຫຼັງມືເລີຍ ດຸຈົນເຮົາບໍ່ໜ້າເຊື່ອເລີຍກໍມີ. ບາງຄົນກໍຕອນເປັນຜູ້ສາວ ໂອ້ຍ ໃຊ້ເວລາໃນການຫຼິ້ນແຕ່ງໂຕຖ້າລົມຜູ້ບ່າວຢ່າງດຽວ ບັດເອົາຜົວມາແລ້ວ ໂອ້ ປ່ຽນເປັນຄົນລະຄົນເລີຍ ແບບນັ້ນກໍເຫັນຫຼາຍ. ເພາະເຮົາໄປຫຼາຍບ້ານກໍເຫັນຫຼາຍບ່ອນນະທຸກຄົນ. ມື້ນີ້ນີ້ມີໂຊກເຂົ້າເຈົ້າໄດ໋ນາງ ມີໂຊກເຂົ້າເຈົ້າ ເຈົ້າມີໂຊກມື້ນີ້ ມີຜູ້ໃຫຍ່ໃຈດີຝາກເງິນເປັນຄ່າຂະໜົມມາຈາກປະເທດໄທ. ເພິ່ນກໍຕິດຕໍ່ຫາເຮົາ ເຮົາກໍບໍ່ຮູ້ອ້າຍເພິ່ນດອກ ເພິ່ນຕິດຕໍ່ມາວ່າ ອ້າວ ຝາກເງິນເປັນຄ່າຂະໜົມໃຫ້ສາວແລດເດີວ່າ. ເຈົ້າຮູ້ຈັກລາວບໍ່? ບໍ່ຮູ້ເນາະ ເຮົາກໍບໍ່ຮູ້ຈັກອ້າຍເພິ່ນ ເຫັນເພິ່ນແຊັດມາແຕ່ງມາບາດດຽວໜຶ່ງກໍເຫັນເພິ່ນ ເພິ່ນກໍຂໍບັນຊີທາງເຮົາເລີຍ ວ່າຊິຝາກເງິນມາໃຫ້ສາວແລດດອກ. ຂ້ອຍລະຄິດວ່າ ເຈົ້າໄດ້ລົມນຳລາວບໍ່ເນາະ? ອ້າວ ໃຊ້ຖ້ວຍບ່ວງຈະໝົດເທົ່ານັ້ນແຫຼະ. ແມ່ນ. ຖ້ວຍບ່ວງກໍບໍ່ຫຼາຍເນາະ. ຄັນເວລາເຮັດດອງເຮັດຫຍັງເດ້ ສາມາດໄດ້ໃຊ້ຖ້ວຍບ່ວງນີ້. ເວລາເຮັດດອງເຮັດຫຍັງ ເຮັດວຽກ ເຮັດຮີດເຮັດຫຍັງນະ ຊິຕັກແກງຕັກຫຍັງໃຫ້ແຂກນີ້ ເອົາມາໄດ້ໃຊ້ຖ້ວຍບ່ວງເປັນຫຍັງເຈົ້າ? ຢືມ? ແມ່ນ ຢືມຂອງເຂົາ. ໄດ້ຢືມຂອງໝູ່ອີກເນາະ ໄດ້ໃຊ້ຮ່ວມກັນໃນບ້ານຫຼາຍໆຄົນ. ເຮັດແນວໃດ ເອົາໄປປະໃສ່ໝໍ້ນະ? ເອົາໄປເກາະໄວ້ນອກ ເກາະໄວ້ທາງນອກພຸ້ນເດ້ທຸກຄົນ. ນ້ຳນີ້ບໍ່ໄດ້ຕັກເນາະ? ບໍ່ມີນ້ຳແລ້ວ. ຄືວ່າເປີດໄດນ້ຳບໍ່ໄດ້ບໍ່? ມັນຕາຍແລ້ວ. ໂອ້ ໄດກໍຕາຍບາດນີ້ນະ. ເອົ້າ ເຮັດເພີ່ມພາລະໃຫ້ສາວແລດບາດນີ້ນະ. ເອົ້າ ໄດ້ນັ່ງແລະທຸກຄົນບາດນີ້ໄດ໋ ໄດ້ນັ່ງພັກຜ່ອນແລະ. ບໍ່ໄດ້ໄປໃສ ຢູ່ເຮືອນເນາະ? ບໍ່ໄດ້ໄປສົ່ງອັນນ່າ ສາວນາງເອົາຜົວບໍ່? ບໍ່. ມາແລ້ວ. ເຈົ້າກໍໄປບໍ່ມື້ວານນີ້ນະ? ບໍ່ໄດ້ໄປ. ຄືບໍ່ໄປເນາະ? ບໍ່ມີລົດ. ບໍ່ມີລົດ. ໂອ້ ຄັນເຈົ້າບໍ່ມີລົດກໍອ້າຍຊິບອກໃຫ້ເດີ ຍ່າງເອົາໂລດ. ຍ່າງແຕ່ບ້ານພູນມີໄປຫາເມືອງນອງກະ ໂອ້ ເນາະ. ຄັນຍ່າງໄປນີ້ກໍປະມານມື້ໜຶ່ງແລ້ວທຸກຄົນເອີຍ ເພາະວ່າໃຊ້ເວລາໄລຍະທາງມັນໄກເດ້ທຸກຄົນເອີຍ. ກໍບໍ່ຮູ້ວ່າຈັກຫຼັກ ປະມານ 40 ຫຼັກນີ້ແຫຼະ ຫຼືວ່າ 30 ປາຍຫຼັກນີ້ແຫຼະ ກໍບໍ່ຮູ້ນະ. ກິນເຂົ້າແລ້ວບໍ່ຕອນນີ້ນະ? ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບອີ່ຫຍັງ? ກິນກັບຕຳໝີ່. ຕຳໝີ່. ອໍ ກິນກັບສາວກົກບໍ່? ແມ່ນ. ອໍ ທຸກຄົນເອີຍ ຄືຄູ່ຮູ້ຄູ່ນອນຂອງເພິ່ນກະສາວກົກເດ້ ແມ່ນບໍ່? ເອົາ ທຸກຄົນ ມື້ນີ້ກະມາຢ້ຽມຢາມນ້ອງ ກະບໍ່ໄດ້ໄປຢ້ຽມຢາມນ້ອງດົນແລ້ວທຸກຄົນເອີຍ. ອັນນີ້ກໍຈະເປັນເຮືອນຊານບ້ານຊ່ອງຂອງສາວແລດທຸກຄົນ ເຮືອນຄົວຂອງນ້ອງ. ມື້ນີ້ກໍຊິງຽບໆເນາະ. ແມ່ນ. ຕອນນີ້ເຂົາເຈົ້າເມືອແລ້ວບໍ່? ມາແຕ່ໄປສົ່ງສາວນາງນະ. ເຂົາເມືອ. ເມືອແລ້ວ. ອໍ ຄ່າດອງແພງບໍ່ເນາະ? ແພງ. ເທົ່າໃດ? ເຂົາວ່າ 40 ລ້ານ. 40 ລ້ານກີບ. ໂອ້ ແພງຢູ່ເນາະ. ຖ້າເຮົາຄິດເປັນເງິນລາວນີ້ ໂອ້ ບອກເລີຍທຸກຄົນເອີຍ ເຮົາບໍ່ມີກະສ່ຳນັ້ນກະແພງຢູ່ເນາະ. ສ່ວນສາວແລດເດ້ ປີໃໝ່ແລ້ວຕອນນີ້ນະ ຄ່າດອງເທົ່າໃດ? ຄືເກົ່າ. ຄືເກົ່າ. ຈັກລ້ານຄືເກົ່ານະ? 15 ລ້ານ. 15 ລ້ານ. ເຈົ້າຄືເອົາໜ້ອຍແທ້? ໂອ້ ຢ້ານບໍ່ມີຄົນເອົາ. ຢ້ານບໍ່ມີຄົນເອົາ. ຄັນເຈົ້າເອົາແພງນີ້ຢ້ານບໍ່ມີຄົນເອົາເນາະ. ແມ່ນ. ຂະໜາດຄ່າດອງຕອນນີ້ເຈົ້າວ່າ 15 ລ້ານ ກໍຍັງບໍ່ມີໃຜຊິມາຈີບເລີຍ. ໂອ້ ທຸກຄົນເອີຍ ມາຈີບເອົາເດີທຸກຄົນ ຜູ້ໃດຢາກໄດ້ເມຍສາວລາວນີ້ ມາຈີບໂລດ ຄ່າດອງ 15 ລ້ານກີບນີ້ ຖືກໆເນາະ. ແມ່ນ. ມຶງຖອຍ ເຖົ້າ ສາວແລັດມີໂຊກໃຫຍ່ແລ້ວມື້ນີ້ ສາວແລັດເອີຍ. ເອົາ ທຸກຄົນ ເຮົາຂໍອະນຸຍາດໄປນັ່ງໃກ້ນ້ອງກ່ອນຈັກບາດ. ຄ່ອຍຈັນກ້ອງຕີ ເບິ່ງມຸມກ້ອງກ່ອນ ແບບນັ້ນ. ນັ່ງໃກ້ໄດ້ບໍ່ນາງ? ໄດ້. ບໍ່ຢ້ານກໍຢ່ານາງເອີຍ. ບໍ່ມີໝວກແດງແລ້ວ ດຽວນີ້ມີແຕ່ໝວກດຳ. ຄັນໝວກແດງນີ້ຄືຊາວໂທວ່າໃສ່ໝວກແດງແລ້ວເປັນໂຈນ. ແຕ່ວ່າມື້ນີ້ແຫຼະໝວກດຳ ປອດໄພ ເຈົ້າປອດໄພແນ່ນອນ. ກໍມີຜູ້ໃຫຍ່ໃຈດີຝາກເງິນມາໃຫ້ເຈົ້ານາງ. ກໍເປັນເງິນຢູ່ 600,000 ກີບທຸກຄົນ. ອ້າຍໃຫຍ່ໃຈດີເພິ່ນກໍຝາກເງິນມາເປັນຄ່າຂະໜົມ ເພິ່ນວ່າ ເຮົາກໍບໍ່ຮູ້ຈັກດອກ. ເຫັນແຕ່ເພິ່ນແຊັດມາກໍສອງສາມຄວາມໜຶ່ງ ເພິ່ນແຊັດມາວ່າເຮັດຫຍັງຢູ່ ແລ້ວກໍຂໍເລກບັນຊີເຮົາ ເຮົາກໍບໍ່ຮູ້ວ່າເປັນໃຜ. ມີແຕ່ເພິ່ນວ່າ ຝາກເງິນໂຕນີ້ມາໃຫ້ສາວແລດເປັນເງິນຄ່າຂະໜົມເດີວ່າ. ເຈົ້າກໍກິນຂະໜົມຢູ່ເນາະ. ໃຫຍ່ແລ້ວຍັງຢາກກິນຂະໜົມເນາະ. ໃຫຍ່ແລ້ວຍັງກິນຂະໜົມຢູ່. ຄິດວ່າໃຫຍ່ແລ້ວບໍ່ຢາກກິນຂະໜົມ ຍັງຢາກກິນຢູ່ເນາະ. ແມ່ນ. ຍັງກິນຂະໜົມຢູ່. ເອົາ ເຈົ້າກໍເອົາເງິນນີ້ໄປຊື້ຂະໜົມ ແຕ່ວ່າເຮົາກໍແຕ່ດົນແລ້ວເງິນໂຕນີ້ນະ ເຮົາກໍບໍ່ມີເວລາໄດ້ມາເດ້ທຸກຄົນ. ເຮົາກໍຍາດເວລາ ມື້ນີ້ກໍມີໂອກາດດີ ກໍໄດ້ມາມອບເງິນໃຫ້ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເປັນເງິນຢູ່ 600,000 ກີບນະ. ຈຳເອົາ ພຸ້ນ ຫຼຽວເບິ່ງກ້ອງນຳ ຄັນໄດ້ຮູບງາມໆ. ຍິ້ມນີ້ເດີ ໄດ້ເງິນແລ້ວ. ເອົາ ນັບເບິ່ງບາດນີ້. ຄົບແລ້ວ. ຄົບແລ້ວ. ຍັງບໍ່ທັນໄດ້ຄົບ ຍັງບໍ່ທັນໄດ້ຄົບໄດ້ໃດ. ຄົບແລ້ວຢ່າເລີກເດີ. ຈັບຊື່ໆເນາະ. ນັບມາກ່ອນ ຍັງມັນບໍ່ຄົບ. ບໍ່ນັບກໍໄດ້. ບໍ່ນັບກໍໄດ້ເນາະ. ເຊື່ອໃຈອ້າຍບໍ່? ເຊື່ອໃຈ. ເຊື່ອໃຈເນາະ. ເອົາ ເວົ້ານຳຜູ້ໃຫຍ່ໃຈດີເດ້. ຂອບໃຈເພິ່ນແດ່. ຂອບໃຈເພິ່ນແດ່. ຂອບໃຈຜູ້ໃຫຍ່ໃຈດີ. ເອົາ ຢ່າເຂີນ. ຈາກປະເທດໄທ. ບໍ່ມີຜູ້ບ່າວຫຼໍ່ເທົ່ານີ້ນະ. ທີ່ຝາກເງິນໃຫ້ນ້ອງ. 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 ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ. ເຈັບຢ່າໄດ້ ໄຂ້ຢ່າໃຫ້ມີ. ຕໍ່ໄປນີ້. ຕໍ່ໄປນີ້. ໃຫ້ມີແຕ່ໂຊກແຕ່ລາບ. ຂໍໃຫ້ເງິນທອງໄຫຼມາເທມາ. ນ້ອງກໍເປັນຄົນອາຍໆນະທຸກຄົນ. ແມ່ນ. ຄວາມຈິງກໍເວົ້າໄດ້ຢູ່ ເອົາເປັນຈັ່ງໃດ ຄັນນັ່ງໃກ້ອ້າຍເລີຍເຂີນໆໜ້ອຍໜຶ່ງເນາະ. ເວົ້າບໍ່ໄດ້. ເວົ້າບໍ່ໄດ້ ບໍ່ເປັນຫຍັງລະ ອ້າຍມີເມຍແລ້ວ. ນີ້ ອ້າຍມີເມຍແລ້ວລະ ອ້າຍບໍ່ເອົາອີກດອກເມຍ. ສາລະພາບແລ້ວເນາະ ບັດນີ້ເນາະ. ອ້າຍມີເມຍແລ້ວ. ມີເມຍແລ້ວນະ ຮັກເມຍເນາະ. ຮັກເມຍຄົນດຽວ. ແລ້ວຄັນມີຜູ້ສາວມັກກໍ ເອົາສອງ ເອົາຢູ່ ແລ້ວ. ເອົາ ທຸກຄົນ ເຮົາກໍຖືໂອກາດນີ້ຂໍຂອບອົກຂອບໃຈຫຼາຍໆເນາະ ທີ່ຝາກເງິນມາໃຫ້ນ້ອງ. ເຫັນວ່າຄອບຄົວນ້ອງຄືເຫັນນຳກັນແລ້ວທຸກຄົນ ສະພາບເຮືອນຊານກໍແບບນີ້. ໂດຍ ໂດຍ. ຄືເຮືອນກໍຍັງຮົ່ວຢູ່ ຍັງຂາດສັງກະສີນະ. ແມ່ນ. ຍັງບໍ່ທັນມີສັງກະສີໄດ້ມຸງ ແຕ່ເວລາຝົນຕົກນີ້ ສະຖານທີ່ບ່ອນເຮົານັ່ງນີ້ຖືວ່າຢູ່ບໍ່ໄດ້ແຫຼະ. ບ່ອນແຕ່ງກິນ ບ່ອນເຮືອນຄົວນະທຸກຄົນນະ ບ່ອນເຕົາໄຟນະ ກໍຖືວ່າໄດ້ໃຊ້ແຕ່ໄຟບັດມຸງເອົາຢູ່ຫັ້ນ. ອັນນີ້ກໍໄດ້ ນ້ອງນີ້ກໍໄດ້ເງິນນີ້ກໍດີໃຈບໍ່ນາງ? ດີໃຈ. ດີໃຈເນາະ. ໄດ້ເງິນນີ້ຊິໄປເຮັດຫຍັງບັດນີ້? ຊື້ຂະໜົມ. ຊິຊື້ແຕ່ຂະໜົມກິນບໍ່ໄດ້ນະນາງ ຊື້ແຕ່ແນວຈຳເປັນ. ຊິໃຫ້ພໍ່ໃຫ້ແມ່ບໍ່ ຫຼືວ່າຈັ່ງໃດ? ຊິໃຫ້ພໍ່ໃຫ້ແມ່. ໃຫ້ພໍ່ໃຫ້ແມ່ເກັບໄວ້ ຄັນຖ້າວ່າເຈົ້າເອົາ 100,000 ເຕີມເນັດ. ຕັ້ງລາຍເດືອນບໍ່ ເຈົ້າຕັ້ງ? ລາຍເດືອນ. ຕັ້ງລາຍເດືອນເນາະ. ຖ້າອ້າຍໃຫຍ່ເພິ່ນແຊັດຫາ ໃຫ້ທັກໃຫ້ລົມເດີ. ໂດຍ. ເຈົ້າຈື່ບໍ່? ຈັກແສນລາຍເດືອນ? ສະບາຍດີຊາວກົກ. ສະບາຍດີ. ຊາວກົກໄປຢູ່ຫຼັງກ້ອງເຮົາອີກບາດນີ້ນະ. ມານຳກິນເຂົ້າຈັກໜ້ອຍກ່ອນ ອ້າຍແລ້ວນີ້ກ່ອນ ຍັງບໍ່ທັນແລ້ວເວີຍ ລົມຜູ້ສາວກ່ອນ. ຄັນສາວແລດບໍ່ມັກ ອ້າຍຊິໄປຫາເຈົ້າ. ຈັກໜ້ອຍ. ຄັນສາວແລດມັກເດ້? ຄັນສາວແລດມັກຢູ່ນີ້. ເອົາ ຫຍອກນ້ອງເດີທຸກຄົນເດີ ເຮົາເຄີຍຫຍອກກັນ ເພາະວ່າເຮົາກໍມາຢູ່ນີ້ກໍຫຼາຍໆວິດີໂອ ແລ້ວກໍຖືວ່າມີຄວາມລຶ້ງເຄີຍກັນແລ້ວ ສາມາດຫຍອກກັນໄດ້ເນາະ ສາວແລດເນາະ. ເອົາ ກະຂໍຂອບໃຈທຸກຄົນ. ແມ່ນໆ ໄປກ່ອນ. ຂອບໃຈຜູ້ໃຫຍ່ໃຈດີ ຂອບໃຈຫຼາຍໆເນາະ. ໂອ້ ສາວແລດເນາະ. ໂດຍ. ໃຫ້ຢູ່ດີມີແຮງ ໃຫ້ເງິນຄຳໄຫຼມາເທມາເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ. ຈັບເບິ່ງດູເງິນນະນາງ ຖ່າຍຮູບເບິ່ງດູ. ມັນຍືນເນາະ ສາວແລດເນາະ. ແມ່ນ. ຕອນນີ້ ແຈ້ງ ໂຕນີ້ ເປີດໂຕນີ້ອອກ ດີໃຈແລ້ວທຸກຄົນເອີຍ. ເຮືອນຊານຂອງນ້ອງກໍປະມານສ່ຳນີ້ແຫຼະ ຍັງເປີດບໍ່ໄດ້ ຖ້າເວລາຝົນຕົກນີ້ຈະຢູ່ບໍ່ໄດ້ທຸກຄົນ. ເອົາ ໄດ້ແລ້ວ ພໍໄດ້ແລ້ວ ເອົາໄວ້ ບໍ່ໄວ້ ອ້າຍເອົາໄດ້ເງິນນະໄດ໋. ບ້ານຊວນ ຊາວກົກ. ບ້ານຊວນ. ເຫັນເຮົາມາຖ່າຍຄລິບສາວແລດນີ້ ນ້ອງເພິ່ນມານຳເຮົາກິນເຂົ້າໄດ໋ທຸກຄົນ. ໄດ້ຫຍັງກິນນະ? ປາ. ໄດ້ປາ? ເອົາປາມາແຕ່ໃສ? ຊື້. ຊື້ເອົາ. ຄິດວ່າເຈົ້າລົງໜອງ ບໍ່ໄດ້ລົງໜອງບໍ່? ບໍ່ໄດ້ໄປທາງໃດມື້ນີ້? ມັນຄ້າງ. ຢູ່ກັບໃຜຢູ່ເຮືອນນະ? ຢູ່ກັບເອື້ອຍ. ຢູ່ກັບເອື້ອຍ. ເອົາ ເອື້ອຍເຈົ້າມາແລ້ວ. ໂອ້ ເອື້ອຍເຈົ້າຊື່ແນວໃດເກາະ? ກາ. ຄືກາ ສາວກາມາແລ້ວທຸກຄົນ. ດຽວເຮົາຊິພາທຸກຄົນໄປເບິ່ງນະ ຊ່ອງອ້າຍນ້ອງ ບາດນີ້ຈະໄດ້ ບາດເລກ 11 ມາແລ້ວ ເຮົາເວົ້າຢູ່ຕອນນັ້ນນະ. ເອົາ ເຮົາກໍຊິໄດ້ເຫັນແລ້ວທຸກຄົນ ເອື້ອຍຂອງສາວກົກ. ເອື້ອຍກັບນ້ອງໃຜຍັງງາມ? ເອື້ອຍງາມກວ່າ. ເອື້ອຍງາມກວ່າ. ຂ້ອຍວ່າເຈົ້ານັ້ນໝາຍເລກ 1 ໃຜກໍຍົກໃຫ້ເປັນນາງເອກໝາຍເລກ 1 ໄດ້ເຈົ້າໃດ໋. ຕິງບໍ່ໄດ້ເນາະ ບ່ອນນີ້ເນາະ. ສາວແລດ ຈັກໜ້ອຍອ້າຍຊິໄປຫຼິ້ນເຮືອນສາວກົກ ເຈົ້າຊິໄປນຳບໍ່? ໄປນຳ. ໄປເນາະ. ຈັກໜ້ອຍເຮົາຊິໄປຫຼິ້ນເຮືອນສາວກົກ ເຈົ້າກໍໄປຫຼິ້ນນຳກັນຢູ່ພຸ້ນເນາະ. ໄປໃສກໍໄປນຳກັນເດີທຸກຄົນເອີຍ ສາວກົກກັບສາວແລດ. ຍາມນອນມື້ແລງກໍນອນນຳກັນແມ່ນບໍ່? ບໍ່ໄດ້ນອນ. ບໍ່ໄດ້ນອນນຳກັນແລ້ວດຽວນີ້. ນອນຄົນລະບ່ອນ. ແມ່ນຍາດ ນອນເຮືອນຜູ້ເຮືອນລາວ. ບໍ່ໄດ້ຍາດ. ບໍ່ໄດ້ຍາດ. ໂອ້ ເວລາຜູ້ບ່າວມາລົມສາວແລດ ແລ້ວຢ້ານສາວກົກມັກນຳ. ເວລາຜູ້ບ່າວມາລົມສາວກົກ ສາວກົກກໍຢ້ານສາວແລດມັກນຳ ເລີຍນອນເຮືອນຜູ້ເຮືອນລາວຊະ. ແມ່ນ. ເຈົ້າກໍນອນກັບເອື້ອຍເຈົ້າເນາະ. ເວລາມີຜູ້ບ່າວມາລົມນີ້ ຢູ່ນີ້ບໍ່? ເຮືອນຄົວນີ້ບໍ່? ຢູ່ໃສ? ຕີເຮງກີ. ຢູ່ໃນໂຊມ. ອໍ ຢູ່ໃນຫ້ອງເຈົ້າເນາະ. ບໍ່. ບໍ່ແມ່ນ. ຢູ່ນອກ. ເຈົ້າບໍ່ຢ້ານເຂົາເຫັນບໍ່? ເປີດໄຟຫຼືບໍ່ເປີດໄຟ? ເປີດໄຟ. ເປີດໄຟເນາະ. ຄິດວ່າເຮົາໄປແຖວບ້ານກຸນສີ ດອກໄຟກໍບໍ່ມີໃດ໋. ອໍ. ຫ້ອງນອນສາວໄປ ດອກໄຟບໍ່ມີໃດ໋. ແມ່ນບໍ່? ຖ້າວ່າໃຜຈະເຫັນ ບາງຄົນນີ້ເຂົາບໍ່ໃຊ້ດອກໄຟ. ແຕ່ວ່າຢູ່ຫ້ອງນອນນີ້ບໍ່ມີດອກໄຟເນາະ. ແຕ່ບໍ່ໄດ້ພາຜູ້ບ່າວຢູ່ຫ້ອງນອນເຈົ້າ. ແມ່ນ. ບໍ່ຄືກັນເນາະ ຫຼາຍບ່ອນກໍບໍ່ຄືກັນເດີທຸກຄົນເດີ. ສະແດງວ່າເຈົ້ານະຈິງໃຈເນາະ ໃຫ້ອີ່ພໍ່ອີ່ແມ່ເຫັນແລ້ວເນາະ ຜູ້ໃດເປັນລູກເຂີຍ. ເອົາ. ເອົາ ຕອນນີ້ກະທີມງານຊຸມເຮົາກະຊິຂໍກັບກ່ອນເດີ ຂໍໄປເຮືອນສາວ ເຮັດຫຍັງນະ? ສາວກົກກ່ອນ. ໃຫ້ເຈົ້າ. ເອົາ ເອົາ ນີ້ທຸກຄົນນີ້. ໂອ້ ນີ້ ໃຈດີເນາະ 100,000 ເດີ ນີ້ເດີ. ສາວແລດນີ້ ໃຫ້ຄ່າຫຍັງພີ່ນ້ອງ? ໃຫ້ຄ່າຫຍັງນີ້? ຄ່ານ້ຳມັນລົດ. ໃຫ້ຄ່ານ້ຳມັນລົດໃຫ້. ຄ່ານ້ຳມັນລົດ. ໂອ້ ລາວໃຫ້ເປັນຄ່ານ້ຳມັນລົດ ຄ່າເດີນທາງຂອງເຮົາ 100,000 ເດີທຸກຄົນເດີ 100,000 ກີບ ບໍ່ແມ່ນ 100,000 ບາດໃດ໋. ເອົາ ນາງ ອ້າຍໄດ້ແລ້ວ. ໃຈດີເນາະເຈົ້າເນາະ. ສົ່ງຄືນໃຫ້ເຈົ້າ ອ້າຍບໍ່ເອົາ ອ້າຍມີຢູ່ ອ້າຍມີຢູ່. ໂອ້ ກ້ອງເຮົາກໍຊິລົ້ມ. ເອົາ ອ້າຍບໍ່ເອົາ. ຂອບໃຈ ຂອບໃຈ. ນ້ອງກໍໃຈດີເດ້ທຸກຄົນເດ້. ແມ່ນໆ ໃຈດີເດ້. ເພິ່ນຍັງໃຫ້ຄ່ານ້ຳມັນລົດເຮົາເປັນຄ່າເດີນທາງເຮົາ ເພາະເຮົາມາເດີນທາງມານີ້ກໍໄກ. ໄກເນາະ. ແຕ່ວ່າອ້າຍມີແລ້ວ ນ້ຳມັນລົດອ້າຍເຕັມຖັງ. ເນາະ ເອົາໄວ້ເລີຍເນາະ. ມີຜູ້ໃຫຍ່ໃຈດີໃສ່ໃຫ້ອ້າຍແລ້ວ. ເອົາໄວ້ຊື້ເກືອແປ້ງນົວ. ນ້ອງເອົາໄວ້ໂລດ ຊື້ເກືອ ຊື້ແປ້ງນົວ ແນວໃດຈຳເປັນແລ້ວເຈົ້າຊື້. ແມ່ນ. ເຄື່ອງສະບູ ເຄື່ອງອາບນ້ຳເຈົ້າຊື້ໃສ່ ເຮັດໃຫ້ມັນງາມໆ ຫອມໆ ມື້ແລງນີ້ ຜູ້ບ່າວມາລົມ ໂອ້ ມື້ແລງນີ້. ໄປຫຼິ້ນແລ້ວຕິດໃຈເມືອບໍ່ໄດ້ບັດນີ້ເນາະ. ເອົາໄວ້ເລີຍນ້ອງ ເອົາໄວ້ເລີຍ. ເກັບໄວ້ໃຊ້ເງິນນະ ເອົາໄວ້ ເອົາໄວ້. ຂອບໃຈ ຂອບໃຈ. ຄົນງາມແລະໃຈດີອີກ. ເອົາ ທຸກຄົນ ຂໍຂອບອົກຂອບໃຈທຸກຄົນຫຼາຍໆນະ ທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຕັ້ງແຕ່ຕົ້ນຈົນຈົບ. ສຳລັບວິດີໂອເຮົາຊິຂໍຈົບໄວ້ພຽງສ່ຳນີ້ເດີນາງເດີ. ຂໍຂອບອົກຂອບໃຈຫຼາຍໆ. ໄປກ່ອນ ບາຍບາຍ.